ະບາຍດີທຸກຄົນ, ມື້ນີ້ສາວດີມມີໂອກາດໄດ້ເຂົ້າມາໃນເມືອງເລີຍທຸກຄົນ, ກໍເລີຍມາແວະຕະຫຼາດແລງສາມັກຄີໄຊ. ຊ່ວງນີ້ອາຫານການກິນບ້ານເຮົາທຸກຄົນ, ແມງແຄງຈິກເນາະ, ແຕ່ສະອອນສະອອນທຸກຄົນເອີຍ, ເອົາໄປຂົ້ວກິນນີ້ຄືຊິແຊບຄັກ, ແຕ່ວ່າລາຄາກໍຂ້ອນຂ້າງແພງແດ່ ເພາະວ່າເປັນຂອງຫາຍາກ. ແມງແຄງ ແມງຈີນູນເດີທຸກຄົນ, ແມງຂະນູນບ້ານເຮົານັ້ນລະ. ມາທາງນີ້ ໂອ້ ເຫັນລູກຮວກພີ່ນ້ອງເອີຍ, ເປັນຕາເອົາໄປແກງໃສ່ຜັກອີເລີດເນາະ, ເອົາໄປອູໃສ່ຜັກອີຕູກໍແຊບຄືກັນພີ່ນ້ອງ. ອັນນີ້ເພິ່ນບອກວ່າບໍ່ຊື້ລູກຮວກໄປຖ່າຍຄລິບບໍ, ເພາະວ່າເພິ່ນວ່າສາມີເພິ່ນເນາະ, ແມ່ຄ້າວ່າສາມີເພິ່ນຕິດຕາມຄລິບຢູ່, ກໍຂອບໃຈຫຼາຍໆເດີ. ສາວດີມວ່າມື້ນີ້ຊິແກງໜໍ່ໄມ້ແຫຼະເນາະ, ມື້ໜ້າຊິມາຊື້ຊ່ອຍເດີ. ທາງນີ້ເນາະ ສາວດີມຢາກກິນປາສົ້ມພີ່ນ້ອງເອີຍ, ເອົາໄປທອດເນາະ, ກິນກັບເຂົ້າໜຽວຮ້ອນໆນີ້ແຊບ. ມີຫຼາຍລາຄາທຸກຄົນ, ຖົງລະ 20,000 30,000 ເນາະພີ່ນ້ອງ, 30-40 ບາດເນາະພີ່ນ້ອງ. ສາວດີມມັກກິນ ມັກກິນພີ່ນ້ອງ, ເອົາໄປທອດເນາະ, ກິນກັບຕຳໝາກຖົ່ວກະແຊບຄືກັນ. ຕະຫຼາດກະຕັ້ງຢູ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດເດີທຸກຄົນເດີ. ໃຜມີໂອກາດມາທາງສະຫວັນນະເຂດກະຢ່າລືມມາເລາະມາຊົມເດີພີ່ນ້ອງ. ແນວຢູ່ແນວກິນບ້ານເຮົານະ ມີແຕ່ຕາມລະດູການເລີຍທຸກຄົນເອີຍ, ມີແບບທຸກຢ່າງສົດໆເລີຍ. ທາງນີ້ສາວດີມຊື້ໝາກສາລີເນາະ, ໄຂ່ມົດແດງກໍຍັງມີຢູ່ເດ້ພີ່ນ້ອງ ກັບແມ່ເປງເນາະ. ຜັກຫຍ້າເນາະ, ອາຫານການກິນກໍຫຼາຍຄັກ, ສາວດີມກໍເລາະໄປໄດ້ທົ່ວຊະ. ສາວຈືນເພິ່ນມີໜໍ່ໄມ້ເນາະພີ່ນ້ອງ, ສາວດີມກໍເລີຍຊິຊື້ອັນນີ້ລະ, ພວກຜັກຂະແຍງເນາະ, ຜັກຂະແຍງ ຢານາງ ເອົາໄວ້ແກງໃສ່ໜໍ່ໄມ້ມື້ອື່ນ. ໜໍ່ໄມ້ນະຊິໄປເອົາເຮືອນສາວຈືນນະທຸກຄົນ. ເຂົາເຈົ້າກໍຂາຍມັດ 5,000 ກອງ 5,000 ນະພີ່ນ້ອງ. ແລ້ວກໍຊິຊື້ພວກໝາກບວບກັບເຫັດຫູໜູທີ່ເຂົາເຈົ້າເຮັດເປັນຖາດໄວ້ທຸກຄົນ, ຖາດໜຶ່ງກະ 10,000 ກີບນະທຸກຄົນເນາະ. ຕະຫຼາດໜໍ່ໄມ້ສົດໆກໍມີຄືກັນນະທຸກຄົນ, ແຕ່ວ່າມື້ນີ້ເຮົາມີໜໍ່ໄມ້ແລ້ວ ກໍເລີຍຊື້ແຕ່ເຄື່ອງຄຽງ. ດອກກະຈຽວກໍມີເນາະ, ທາງດ້ານນັ້ນກຳລັງໂປ່ງຫຼາຍ. ຜັກຫວານກໍມີຄືກັນທຸກຄົນ, ເອົາຜັກຫວານໄປແກງໃສ່ໄຂ່ມົດແດງນີ້ເຂົ້າກັນ ເຂົ້າກັນ. ແມງແຄງຈິກນະພີ່ນ້ອງ, ຊິມີແມງແຄງຈິກ ແລ້ວກໍແມງແຄງແດງໃຫຍ່ເນາະ ທີ່ເປັນປີກ, ແຕ່ສາວດີມນະມັກກິນແມງແຄງຈິກຫຼາຍກວ່າເນາະ. ໜໍ່ໄມ້ຕົ້ມ ເຫັດເຜາະກໍເລີ່ມມີແລ້ວທຸກຄົນເອີຍ. ອຸ້ຍ ມີແຕ່ແນວເປັນຕາແຊບ. ໝ່ຳຊີ້ນທຸກຄົນເນາະ, ຖ້າຂາຍເປັນພວງໃຫຍ່ເລີຍນະ, ພວງໜຶ່ງ 50,000 ກີບ ກໍປະມານ 80 ບາດນີ້ແຫຼະທຸກຄົນ. ຖ້າຂາຍເປັນອັນກະອັນໜຶ່ງ 5,000 ກີບເນາະ, ປະມານ 9 ບາດ 10 ບາດນີ້ລະ ຖ້າເປັນເງິນໄທ. ມີອົ່ວນຳ. ປານິນໜອງເນາະ, ແມ່ໃຫຍ່ຂັນໂທມາບອກສາວຈືນວ່າໃຫ້ຊື້ປານິນໜອງມາແດ່ເດີ ໂລໜຶ່ງ. ໂລໜຶ່ງເພິ່ນວ່າ 55,000 ຫຼຸດໃຫ້ກໍໄດ້ເນາະ, ເຫຼືອ 50,000 ກໍປະມານ 70-80 ບາດແຫຼະທຸກຄົນ. ທາງນີ້ປາຕອງກາຍກໍມີເນາະ, ໂຊນຂາຍປາເຂົາເຈົ້າກໍຊິມີນະພີ່ນ້ອງ. ໂຊນນີ້ແຫຼະຂາຍປານ້ຳຂອງ ຂາຍປານິນໜອງນະທຸກຄົນ. ລາຄາກໍຊິປະມານນີ້ແຫຼະນະພີ່ນ້ອງເນາະ. ສາວຈືນເພິ່ນກໍຊື້ໂລໜຶ່ງ, ສາວດີມກໍຊິຊື້ເມືອປີ້ງກິນແລງຄືກັນນະທຸກຄົນ. ໂລໜຶ່ງກໍປະມານນີ້ ໄດ້ຫຼາຍໂຕເຕີບເດ້ພີ່ນ້ອງ, ໄດ້ປະມານເຈັດແປດໂຕນີ້ລະ. ຈາກນັ້ນເຮົາກໍຊິເມືອເດີທຸກຄົນ. ມາຮອດເຮືອນແລ້ວ ສາວດີມກໍຊິປີ້ງປານິນກ່ອນນະພີ່ນ້ອງ. ຊື້ໝາກຖົ່ວມາແດ່ພີ່ນ້ອງ, ວ່າຊິປີ້ງກິນກັບຕຳໝາກຖົ່ວໄດ໋ ແຊບໆທຸກຄົນ. ອາກາດກໍຮ້ອນໆ ບ້ານພີ່ນ້ອງເປັນຈັ່ງໃດເນາະ? ປີ້ງປາໄປກໍເຫື່ອໄຫຼໄຄຍ້ອຍໄປນະທຸກຄົນ. ນີ້ ໂຕສ່ຳນີ້ສາວດີມມັກກິນພີ່ນ້ອງ, ປີ້ງຊິແຫມໆແດ່ຈັກໜ່ອຍທຸກຄົນ, ເຫຼືອງໆແຫມໆ ຄ່ອຍພິກໄປ, ປີ້ງໄຟອ່ອນໆພີ່ນ້ອງ. ຖ້າໄໝ້ໄຟແຮງມັນກໍຊິໄໝ້ກ່ອນນະທຸກຄົນ. ນີ້ ສີສັນໜ້າຕາເປັນຕາແຊບແຮງ. ມາເດີທຸກຄົນເດີ ມາກິນເຂົ້ານຳກັນເດີ. ປີ້ງປານິນນະທຸກຄົນ. ສາວດີມກໍຊິຕຳໝາກຖົ່ວກິນແລງເນາະ. ໃຜມີໂອກາດມາທາງສະຫວັນນະເຂດກະຢ່າລືມມາເລາະມາຊົມເດີທຸກຄົນເດີ, ມາຊື້ຂອງແນວຢູ່ແນວກິນບ້ານເຮົາ. ປີ້ງປາຫອມໆທຸກຄົນ, ປີ້ງປານິນໜອງ.